ມາ ທຸກຄົນ, ມື້ນີ້ເຮົາມາຮຽນຮູ້ກ່ຽວກັບການໃຊ້ເຄື່ອງມື while loop ຫຼື ເວົ້າເປັນພາສາລາວວ່າ ຫາຜົນລວມຂອງຕົວເລກທີ່ບໍ່ຈຳກັດຈຳນວນ. ໃນທີ່ນີ້ເຮົາຈະຂໍໃຫ້ທຸກຄົນເຫັນກ່ອນໃນພາກທິດສະດີວ່າເຮົາຮຽນໄປແລ້ວ ແລ້ວຈະເຮັດຫຍັງ ແລະ ເອົາໄປໃຊ້ຫຍັງກັນແທ້ ແລະ ເຮົາຈະມາເບິ່ງເຄື່ອງມືທີ່ເຮົານຳໃຊ້ກັນ. ໃນ while loop ນີ້ ນັ້ນກໍຄືວ່າໝາຍຄວາມວ່າຕົວເລກເຮົາບວກ ທີ່ວ່າລູກຄ້າປ້ອນຕົວເລກເຂົ້າໄປແລ້ວກໍບໍ່ຈຳກັດຈຳນວນ, ຢ່າງເຊັ່ນວ່າ number input ຢ່າງເຊັ່ນວ່າລູກຄ້າສາມາດປ້ອນເລກຫຍັງເຂົ້າໄປກໍໄດ້ 32 33 ຫຍັງນີ້ ແລ້ວເຮົາຖ້າໂດຍທີ່ວ່າບໍ່ມີທີ່ສິ້ນສຸດເນາະ ຈົນກວ່າໂປຣແກຣມຈະຄ້າງ, ຍົກເວັ້ນເສຍຈາກວ່າ if number ເຮົາໃຊ້ເຄື່ອງມື break ນີ້ເນາະ ຖ້າວ່ານ້ອຍກວ່າ ຫຼື ເທົ່າກັບ 0 ແລ້ວຈຶ່ງຈະລວມຈຳນວນນີ້. ເອີ້ນວ່າອັນນີ້ແມ່ນຫຼັກການການນຳໃຊ້ຂອງໂປຣແກຣມນີ້. ແລ້ວເຮົາມາພາກັນມາເຂົ້າເບິ່ງພາກປະຕິບັດຕົວຈິງ ວ່າຈະນຳໃຊ້ຄືແນວໃດເນາະ. True number ຕົວນີ້ໃສ່ເນາະ, ເຮົາປ້ອນ input ໃສ່ກ່ອນເນາະ ເພື່ອເຂົ້າໃຈໃຫ້ມັນເຫັນພາບ. ປ້ອນຕົວເລກຂອງທ່ານນີ້ເນາະ. ໃນທີ່ນີ້ if number ໝາຍຄວາມວ່າເຂົາຈະປ້ອນຕົວເລກໄປເທົ່າໃດກໍໄດ້ ໂດຍທີ່ວ່າບໍ່ຈຳກັດຈຳນວນເນາະ. If number ແລ້ວກໍ if number break ໝາຍຄວາມວ່າຖ້າກໍລະນີທີ່ວ່າລູກຄ້າປ້ອນມານ້ອຍກວ່າ ຫຼື ເທົ່າກັບ 0 ມັນໃຫ້ຢຸດ ແລ້ວກໍ total ມາບວກ number ແລ້ວກໍ print ເອົາເຂົ້າມາ print ພິມຜົນເລກ ຕົວເລກລວມທີ່ປ້ອນເຂົ້າມາເນາະ. ເຮົາມາທົດລອງຣັນນຳກັນວ່າຈະເປັນແນວໃດເນາະ. ລືມປ້ອນ int ເນາະ, ໝາຍຄວາມວ່າເຮົາຕ້ອງໄດ້ປ້ອນ int ເພື່ອຕົວເລກຈາກທາງໃນນີ້ໃຫ້ເປັນຕົວເລກເນາະ ເພາະວ່າມັນຢູ່ໃນຊ່ວງຂອງຄຳສັ່ງ. ຫຼັງຈາກນັ້ນເຮົາກໍທົດລອງພິມໝາຍເລກ 39 777 432 567. ບາດນີ້ຕົວສຸດທ້າຍເຮົາຈະໃສ່ລອງ 0 ນີ້ໝາຍຄວາມວ່າມັນຈະບວກເຂົ້າມາໃນກໍຕໍ່ເມື່ອທີ່ເຮົາໃສ່ນ້ອຍກວ່າ ຫຼື ເທົ່າກັບ 0. ຈຳນວນເລກທີ່ເຮົາບວກປ້ອນເຂົ້າມາແມ່ນ 1817 ເນາະ. ນີ້ແມ່ນຫຼັກການໃນການປ້ອນຕົວເລກທີ່ວົນລູບ ທີ່ວ່າບໍ່ຈຳກັດຈຳນວນ ຂອງການໃຊ້ເຄື່ອງມື while true ນີ້ເນາະ. ຂອບໃຈ ແລ້ວພົບກັນໃໝ່, ລາກ່ອນ.